ວັນເກີດລູກຊາຍສາວແຫຼມນ້ອຍ ຄົບຮອບ 3 ປີພີ່ນ້ອງ ວ່າແມ່ບໍ່ມີເງິນເດີວ່າ ເພິ່ນລະເຫັນເຂົາເປົ່າເຄ້ກໃນແປ້ນຫັ້ນນະພີ່ນ້ອງ ເຫັນເຂົາເປົ່າເຄ້ກໃນແປ້ນ ແລ້ວກະເອົາທຽນໃສ່ ແລ້ວເພິ່ນເວົ້າເອງ ເພິ່ນວ່າ ເອົາແປ້ນເປົ່າເຮົາກະໄດ້ ເພິ່ນວ່າ ພາສາເດັກນ້ອຍພີ່ນ້ອງ. ອຸ້ຍ ເວົ້າແລ້ວກະນ້ຳຕາຊຶມຊື່ໆດອກພີ່ນ້ອງເອີຍ. ສາວແຫຼມນ້ອຍເປັນຄົນແບບໃຈຕື້ນນີ້ນະ ກະເລີຍວ່າພໍດີນ້າສາວເພິ່ນຊື້ເຄ້ກໃຫ້ ເບິ່ງໆ ມັນຊິໄປນອນໃສເນາະ. ນ້ອງລາຕີຊື້ເຄ້ກໃຫ້ພີ່ນ້ອງເອີຍ. ຕັ້ງແຕ່ເກີດມານະ ເພິ່ນກະບໍ່ເຄີຍວົນນຳແບບປະເພດເຄື່ອງຫຼິ້ນເລີຍນະພີ່ນ້ອງ ແບບມີກະເອົາ ບໍ່ມີລະກະແລ້ວ. ເຄີຍຊື້ລົດໃຫ້ເພິ່ນເທື່ອໜຶ່ງ ລົດຄັນນ້ອຍໆ ຫຼິ້ນໄປຫຼິ້ນມາກະ ຫຼິ້ນໄປຫຼິ້ນມາກະເພພີ່ນ້ອງ ຍາກແຕ່ລໍ້ມັນ. To you. Happy birthday, happy birthday. ກິນໄດ້ບໍ່ນີ້? ກິນໄດ້ບໍ່? ເຄ້ກໃໝ່ຕົວນີ້. ຮະ? ໄດ້ ຮະ? ໄດ້. ອ້າວ ເທວ ຢາກໄດ້ບໍ່? ແມ່ບໍ່ມີເງິນເດ້ສາ ແມ່ບໍ່ມີເງິນຊື້ໃຫ້ເດ້ສາ. ຢາກໄດ້ບໍ່ເຄ້ກແທ້? ຢາກໄດ້ບໍ່? ມາແລ້ວ. Happy birthday to you. Happy birthday. ຂໍໃຫ້ບັກຫຼ້າເປັນຄົນຮູ້ຂອງພໍ່ແມ່ເດີລູກເດີ ຄົນຮູ້ຂອງສັງຄົມ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບັນຍາກາດຕອນແລງພີ່ນ້ອງ ມື້ນີ້ກະຖືວ່າເປັນມື້ດີອີກມື້ໜຶ່ງຂອງສາວແຫຼມນ້ອຍເນາະພີ່ນ້ອງ. ເປັນວັນເກີດລູກຊາຍພີ່ນ້ອງເອີຍ ວັນເກີດລູກຊາຍສາວແຫຼມນ້ອຍ ຄົບຮອບ 3 ປີພີ່ນ້ອງ. ອ້າຍທິວກະໃຫຍ່ເປັນບ່າວແດ່ແຫຼະພີ່ນ້ອງ ໃຫຍ່ 3 ປີແລ້ວພີ່ນ້ອງເອີຍ. ເວົ້າຊື່ໆກະນ້ຳຕາຊິໄຫຼ ເວົ້າວັນເກີດລູກຊາຍຊື່ກະຊຶ້ງພີ່ນ້ອງເອີຍ. ປີກາຍນີ້ກະພໍດີວັນເກີດເພິ່ນນະ ຖືກກັນກັບຊ່ວງດອງບ່າວເກັ່ງກັບນ້ອງລາຕີພີ່ນ້ອງເອີຍ. ພໍດີມື້ນີ້ເປັນມື້ດອງ ລະຕື່ນມາລະເປັນວັນເກີດເພິ່ນ ກະພາກັນຈັດຢູ່ເຮືອນສາມຄົນພໍ່ລູກ ກໍຄິດເຫັນວ່ານ້ອງໆເພິ່ນເມື່ອຍນະພີ່ນ້ອງ ກໍເລີຍວ່າບໍ່ໄດ້ບອກເພິ່ນເລີຍນະ ບໍ່ບອກນ້າບ່າວນ້າສາວເພິ່ນ ບໍ່ບອກບ່າວພາມີນຳ ບໍ່ໄດ້ບອກພີ່ນ້ອງ ຢ້ານຈຸເພິ່ນເມື່ອຍໃນງານດອງ ກໍເລີຍວ່າເປົ່າຢູ່ເຮືອນນ້ອຍໆສາມຄົນ ແບບກໍບໍ່ຢາກສອນໃຫ້ລູກກັນກະທຶກໜຶ່ງນ້ອງຫຼາຍນະພີ່ນ້ອງ. ຄືປີນີ້ກໍຄືກັນ ກະຊິເປົ່າເຄ້ກໃຫ້ເພິ່ນສາມຄົນ ບໍ່ໄດ້ບອກບ່າວພາມີ ແລ້ວກໍນ້ອງລາຕີ ເພາະວ່າບອກເພິ່ນວ່າເປົ່ານ້ອຍໆເອົາ. ແຕ່ວ່ານ້ອງເທວນະ ເພິ່ນວ່າ ສາວແຫຼມນ້ອຍວ່າ ແມ່ບໍ່ມີເງິນວ່າ ກໍເວົ້າຄ່ອຍໃນໃຈ ວ່າແມ່ບໍ່ມີເງິນເດີວ່າ ເພິ່ນລະເຫັນເຂົາເປົ່າເຄ້ກໃນແປ້ນຫັ້ນນະພີ່ນ້ອງ ເຫັນເຂົາເປົ່າເຄ້ກໃນແປ້ນ ແລ້ວກະເອົາທຽນໃສ່ ແລ້ວເພິ່ນເວົ້າເອງ ເພິ່ນວ່າ ເອົາແປ້ນເປົ່າເຮົາກະໄດ້ ເພິ່ນວ່າ ພາສາເດັກນ້ອຍພີ່ນ້ອງ. ອຸ້ຍ ເວົ້າແລ້ວກະນ້ຳຕາຊຶມຊື່ໆດອກພີ່ນ້ອງເອີຍ. ສາວແຫຼມນ້ອຍເປັນຄົນແບບໃຈຕື້ນນີ້ນະ ກໍເລີຍວ່າພໍດີນ້າສາວເພິ່ນຊື້ເຄ້ກໃຫ້ ເບິ່ງໆ ມັນຊິໄປນອນໃສເນາະ. ນ້ອງລາຕີຊື້ເຄ້ກໃຫ້ພີ່ນ້ອງເອີຍ ກ້ອນໜຶ່ງ ແຕ່ວ່າຊິເອົາໃສ່ແປ້ນເປົ່າໃຫ້ເພິ່ນສາກ່ອນເນາະ ວ່າເພິ່ນຊິດີໃຈຫຼືບໍ່ນະ ແລ້ວຈັ່ງຊິເອົາຂອງແທ້ໃຫ້ພີ່ນ້ອງ. ເວົ້າມາແລ້ວກໍນ້ຳຕາໄຫຼຕົວເອງກັບພີ່ນ້ອງ ເພາະວ່າອ້າຍເທວນະ ເພິ່ນຮູ້ຄວາມພີ່ນ້ອງເອີຍ. ຕັ້ງແຕ່ເກີດມານະ ເພິ່ນກໍບໍ່ເຄີຍວົນນຳແບບປະເພດເຄື່ອງຫຼິ້ນເລີຍນະພີ່ນ້ອງ ແບບມີກໍເອົາ ບໍ່ມີແລ້ວກໍແລ້ວ. ເຄີຍຊື້ລົດໃຫ້ເພິ່ນເທື່ອໜຶ່ງ ລົດຄັນນ້ອຍໆ ຫຼິ້ນໄປຫຼິ້ນມາກະ ຫຼິ້ນໄປຫຼິ້ນມາກະເພພີ່ນ້ອງ ຍາກແຕ່ລໍ້ມັນ. ກໍບໍ່ໄດ້ໃຫ້ ໄດ້ໄປຮ້ານໄປຫຍັງເຫັນ ກໍບໍ່ເຄີຍເວົ້າ ບໍ່ເຄີຍຖາມເດ້ພີ່ນ້ອງເອີຍ. ແລະເພິ່ນກໍສົງການນີ້ ສາວແຫຼມນ້ອຍກໍເລີຍຕັດສິນໃຈຊື້ໃຫ້ເພິ່ນຄັນໜຶ່ງ 65,000 ກໍພໍມີດອກເງິນຊື້ໃຫ້ ແຕ່ວ່າກໍບໍ່ຢາກໃຫ້ເພິ່ນນັ້ນລຶ້ງຫັ້ນນະພີ່ນ້ອງ ກໍເລີຍຫາກະຊື້ໃຫ້ລົດຈົກຄັນໜຶ່ງພີ່ນ້ອງ. ສາວແຫຼມນ້ອຍກໍເປັນຄົນທີ່ວ່າລ້ຽງລູກເອງແຕ່ນ້ອຍ ກໍເລີຍແບບ ຄວາມທຸກຄວາມຍາກກໍເຈີກັບຕົວເອງນະພີ່ນ້ອງ ຍາມມີບໍ່ມີກໍເລີຍນ້ຳຕາຕື້ນແດ່ ເພາະວ່າວັນເກີດກະຈັດແບບນ້ອຍໆເອົາເອງຫັ້ນນະພີ່ນ້ອງ. ພິ່ນບໍ່ເຄີຍຖາມມາ ແລ້ວກໍເພິ່ນກໍຮູ້ຈັກຄວາມ ກໍເລີຍແບບ ແມ່ກໍເລີຍຕື່ນຕັນໃຈໃນຄວາມທີ່ລາວເປັນເດັກນ້ອຍ ແຕ່ລາວກໍບໍ່ເຄີຍສໍ້ປານໃດເລື່ອງຂອງຫຼິ້ນ ໃນຍາມທີ່ສາວແຫຼມນ້ອຍກໍບໍ່ມີປານໃດ ກໍຄືວ່າມີພາລະຢູ່ຄືກັນພີ່ນ້ອງເອີຍ ເພື່ອຊິໄດ້ດິນຕອນຍາວໆ ແນວນີ້ ສາວແຫຼມນ້ອຍກໍຜ່ອນເອົາຄືກັນພີ່ນ້ອງເອີຍ ເພື່ອຊິໄດ້ຕອນໜຶ່ງກະບໍ່ໄດ້ແມ່ນງ່າຍ ຍັງບໍ່ທັນວິດຢູ່ ແຕ່ວ່າວິດແລ້ວນີ້ ເອົາໃບຕາດິນຫຍັງມາໄດ້ເບິດແລ້ວພີ່ນ້ອງ ແຕ່ວ່າມີແຕ່ເຮົາຜ່ອນຄ່າຫວຍ ເພາະເອົາເງິນຫວຍຄູ ລູກ ເງິນແຊບໍ ເຂົາເອີ້ນນະ ປ່ຽນກັນເອົາກັບພະນັກງານຄູອາຈານເຂົາທາງບ້ານເພິ່ນພຸ້ນແຫຼະ ເອົາມາຖອກແລ້ວ ແຕ່ວ່າວິດແລ້ວດິນນີ້ ແຕ່ເຮົາຕ້ອງຈ່າຍຄ່າຫວຍໂຕນັ້ນ ຄວາມທີ່ເຮົາກໍຢູ່ໄກພໍ່ໄກແມ່ພີ່ນ້ອງ ເວົ້າມາກໍຫຼາຍເນາະ ຢູ່ໄກພໍ່ໄກແມ່ກໍລ້ຽງລູກ ເອົາເພິ່ນມາ ຍ້າຍມາຢູ່ສະຫວັນຕັ້ງແຕ່ 1 ເດືອນພີ່ນ້ອງເອີຍ ແລ້ວກໍລ້ຽງເອງ ບໍ່ມີຮອດອັນ ຄວາມໝາຍຜູ້ເຖົ້າຄົນໜຶ່ງຊິຊ່ອຍ ຍາມເຂົ້າຫ້ອງນ້ຳກໍຍັງບໍ່ມີນະພີ່ນ້ອງ ກໍເລີຍວ່າ ເພິ່ນກໍຮູ້ຈັກຄວາມຢູ່ ກໍຕື່ນຕັນໃຈແຫຼະພີ່ນ້ອງ ກໍເລີຍວ່າຊິເຊີໄພວັນເກີດເພິ່ນມື້ນີ້ພີ່ນ້ອງ ເວົ້າເລື່ອງລູກມາຊື່ໆ ກໍນ້ຳຕາໄຫຼເດ້ ສາວແຫຼມນ້ອຍນະພີ່ນ້ອງເອີຍ ທົນສູ້ທຸກຢ່າງເພື່ອລູກ ບໍ່ຢາກຫ່າງຈາກລູກ ກໍເຄີຍຄິດວ່າຢາກໄປໄທ ໄປຢາກຝັ່ງໄທ ໄປຢາກໄປຝັ່ງໄທຢູ່ພີ່ນ້ອງ ແຕ່ວ່າກໍບໍ່ຢາກປະລູກນັ້ນແຫຼະພີ່ນ້ອງ ກໍເລີຍວ່າອົດທົນ ຊຸມື້ນີ້ກໍຊ່ຳຊາເພິ່ນໃຫຍ່ ພໍ່ແມ່ຢູ່ບ້ານກໍເພິ່ນກໍດີເບິດສອງທາງແຫຼະພີ່ນ້ອງ ຊ່ອຍຊູຄືກັນ ພໍ່ແມ່ກໍໄດ້ຝາກເຂົ້າຝາກນ້ຳມາໃຫ້ກິນຢູ່ຕະຫຼອດ ເວົ້າເລື່ອງລູກກໍດີໃຈແລ້ວ ເພິ່ນເປັນຄົນຮູ້ນະພີ່ນ້ອງ ແລ້ວກໍຍາມໄຫ້ຍາມດື້ກໍມີຄືກັນ ແຕ່ປະເພດເຄື່ອງຫຼິ້ນແນວເປືອງເງິນນີ້ບໍ່ເຄີຍພີ່ນ້ອງເອີຍ ແລ້ວກໍສອນໃຫ້ເພິ່ນເປັນຄົນແນວນີ້ເລີຍ ບໍ່ຄ່ອຍໄຫ້ຄ່ອຍຮ້ອງ ຖ້າໄປປຽບທຽບກັບຄົນອື່ນ ເຄື່ອງຫຼິ້ນນະຈົນລົ້ນເຮືອນລົ້ນກະເປົາພຸ້ນແຫຼະພີ່ນ້ອງ ແຕ່ອັນນີ້ເພິ່ນບໍ່ຄ່ອຍຖາມເອົາ ສ່ວນຫຼາຍໄປຮ້ານກໍກິນນົມກິນຫຍັງກ່ອງໜຶ່ງແລ້ວກໍແລ້ວນະພີ່ນ້ອງ ໄປຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງ ເວົ້າມາຫຼາຍແລ້ວໄຫ້ນຳລູກມັນກໍ ຈັ່ງໃດກໍໄປຊົມນຳກັນພີ່ນ້ອງບັດນີ້ Happy birthday to you. Happy birthday to you. Happy birthday, happy birthday, happy birthday to you. ອະທິຖານ ອະທິຖານໄວ້ ອະທິຖານກ່ອນ ນົບມືເອົາ ເວົ້າກ່ອນເລີຍ ໂຕເຜົາເຄ້ກ ເອົາເປົ່າ ໂຕ ເອົາ ເປົ່າອີກ ເຄ້ກໄອເທວບໍ່ນີ້ ເອົາອີກ ເຮງ ເຮງ ເອົາເຮງອີກ ເອີ ຕົບມື ຊົມເຊີຍ ດີໃຈບໍ່ລູກ ດີໃຈບໍ່ ດີໃຈ ເອີ ບັກຫຼ້າຢາກໄດ້ເຄ້ກໃໝ່ບໍ່ລູກ ເດ້ເຄ້ກໃໝ່ນີ້ ແມ່ບໍ່ມີເງິນຫຼາຍ ບັກຫຼ້າເອົາເຄ້ກໃໝ່ກ່ອນເນາະ ເນາະລູກເນາະ ດີໃຈບໍ່ ເຄ້ກໃໝ່ກໍໄດ້ບໍ່ລູກ ໄດ້ບໍ່ ໄດ້ ກິນໄດ້ບໍ່ນີ້ ກິນໄດ້ບໍ່ ເຄ້ກໃໝ່ຕົວນີ້ ຮະ ໄດ້ ຮະ ໄດ້ ອ້າວ ເທວ ຢາກໄດ້ບໍ່ ແມ່ບໍ່ມີເງິນເດ້ຊະ ແມ່ບໍ່ມີເງິນຊື້ໃຫ້ເດ້ ຢາກໄດ້ບໍ່ເຄ້ກແທ້ ຢາກໄດ້ບໍ່ ເອົາບໍ່ເຄ້ກແທ້ນະ ເອົາ ບັກຫຼ້າບໍ່ໄດ້ໃຫ້ແມ່ບໍ່ເຄ້ກໃໝ່ນະ ຮະ ເອົາຢູ່ບໍ່ເຄ້ກແທ້ ເອົາຢູ່ບໍ່ເຄ້ກແທ້ນະ ເອົາບໍ່ລູກ ສາວລາຕີຊື້ເຄ້ກແທ້ໃຫ້ເອົາຢູ່ບໍ່ ຮະ ດີໃຈບໍ່ຄັນໄດ້ເຄ້ກແທ້ນະ ບໍ່ ໂດຍລະລູກ ໂດຍ ເຄ້ກແທ້ກໍມີຢູ່ພີ່ນ້ອງເອີຍ ແຕ່ລອງເອົາເຄ້ກໃໝ່ໃຫ້ເພິ່ນ ເພາະວ່າເພິ່ນນະ ເພິ່ນເຫັນເຂົາເຮັດແລ້ວເພິ່ນວ່າເອົາເຄ້ກໃໝ່ກໍໄດ້ Happy birthday ລົງ ບັກຫຼ້າຢາກໄດ້ບໍ່ ອັນເຄ້ກແທ້ຢາກໄດ້ບໍ່ ເຄ້ກໂດຍເອົາໃຫ້ ໂດຍ ສາວລາຕີເອົາໃຫ້ ບັກຫຼ້າດີໃຈບໍ່ລູກ ໂດຍໂລດລູກ ໂດຍ ໂອ້ ເພິ່ນນະບໍ່ເຄີຍແອວຂອງຫຼິ້ນຈັກເທື່ອພີ່ນ້ອງເອີຍ ຖ້າກ່ອນເດ ພໍ່ເອົາມາໃຫ້ແລ້ວມາເປົ່າອີ່ພີ້ໄວ້ ມາເປົ່າເຄ້ກນີ້ ມາພີ້ໃຫ້ເດ ເອົາໄປກິນເຄ້ກໃນທຽນບັດນີ້ ອົດເອົາ ນັ່ງລົງເດພໍ່ ເອີ ເຄ້ກຂອງແທ້ມາແລ້ວ Happy birthday to you. Happy birthday to you. Happy birthday, happy birthday, happy birthday to you. ສຽບທຽນກໍໄດ້ ເອົາເປົ່າ ເປົ່າບັດນີ້ ເອີ ເປົ່າອີກ ເປົ່າອີກ ນີ້ເຂົາຂຽນນີ້ ທ້າວ າອິນທະສອນເດ້. ຊົມເຊີຍ ຊົມເຊີຍ ສຸຂະພາບຮ່າງກາຍແຂງແຮງເດີ. ໄດ້ເຄັກໃໝ່ ເປັນຄົນຮູ້ເດີລູກເດີ. ໃຫ້ພໍ່ມັດແຂນໃຫ້ເດີ ໃຫ້ພໍ່ມັດແຂນໃຫ້ກ່ອນ. ເອົາແຂນມາ. ເຮັດແບບລຽບງ່າຍພີ່ນ້ອງເອີຍ ບໍ່ໄດ້ໃສ່ຂະໜົມ ບໍ່ໄດ້ໃສ່ຫຍັງດອກ ນີ້ກະໂຕກກໍໄດ້. ເອົາ ຍັບຂຶ້ນມານະແມ່ ໃຫ້ພໍ່ມັດແຂນໃຫ້. ປະໄວ້ກ່ອນ ຈະກິນລູກ ມັດແຂນແລ້ວກ່ອນລູກ. ນົບມື ນົບມື. ໃຫ້ກວ່ານີ້ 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 ດີກວ່າເກົ່າ ດີກວ່າເກົ່າ ເພິ່ນຈະມາໂຮມເດີ. ມື້ນີ້ກໍເປັນມື້ວັນເກີດຂອງອ້າຍເທວເດີ. ໃຫ້ອ້າຍເທວຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ເຮັງໆ ລວຍໆ ຖືກຫວຍລວຍເບີເດີ. ຍົກມືຂຶ້ນ ສາທຸ. ສາທຸໄວ້. ສາທຸ. ແມ່ມັດໃຫ້ມາ. ໃຫ້ແມ່ມັດໃຫ້. ເບື້ອງນີ້ ໃຫ້ກໍດີ ໃຫ້ກໍດີ ດີກວ່າເກົ່າເດີ ອ້າຍເທວເອີຍ. ມື້ນີ້ວັນເກີດລູກ ຄົບຮອບຈັກປີ? 3 ປີ. ວັນທີຫຍັງວັນເກີດນີ້ນະ? ເດືອນຫຍັງ? ວັນທີ 10 ເດືອນ 5 ພີ່ນ້ອງ ວັນທີ 10 ພຶດສະພາ ພີ່ນ້ອງ ຄົບຮອບ 3 ປີ. ຂໍໃຫ້ບັກຫຼ້າເປັນຄົນຮູ້ຂອງພໍ່ແມ່ເດີລູກເດີ ຄົນຮູ້ຂອງສັງຄົມ ໃຫຍ່ພຽງລຸງ ສູງພຽງປ້າ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ໃຫ້ສຸຂະພາບແຂງແຮງແຕ່ນີ້ຕໍ່ໄປ ອາຍຸໝັ້ນຂວັນຍືນ ໃຫຍ່ມາກະໃຫ້ເຮັງໆ ລວຍໆ ພໍ່ແມ່ໄດ້ເພິ່ງພາອາໄສ ໃຫ້ຄົນອື່ນກໍໄດ້ເພິ່ງພາອາໄສ ໃຫ້ເປັນຄົນຮູ້ ເປັນຄົນດີ ເປັນຄົນມີນ້ຳໃຈເດີລູກເດີ ຊ່ວຍເຫຼືອຜູ້ອື່ນເດີ ໃຫ້ເປັນຄົນສະຫຼາດ ໃຫ້ກຸ້ມຕົນເອງເດີລູກເດີ. ໃຫຍ່ມາສາທຸກ່ອນ. ສາທຸ. ເອົາ ກິນເຄັກບໍ່ບັດນີ້? ໃຫ້ພໍ່ເອົາບ່ວງໃຫ້ກິນເຄັກບັດນີ້. ໂຕ ມັນເປັນຊັອກໂກແລັດໄປແລ້ວ. ອວຍພອນ ອວຍພອນສາວລາຕີດູ ລາວຊື້ເຄັກໃຫ້. ອວຍພອນໃຫ້ດີມີແຮງ ສຸຂະພາບແຂງແຮງ ລວຍໆ ເດີ. ສາທຸ. ອວຍພອນພາມີນຳ ຂໍໃຫ້ພາມີຢູ່ດີມີແຮງ ເຮັງໆ ລວຍໆ ເດີ. ຂໍໃຫ້ພາມີເຮັງໆ ລວຍໆ ເດີ. ເຮັດເຮືອນໃຫ້ແລ້ວໄວ ໆ. ເຮັດເຮືອນແລ້ວໄວໆ. ສາທຸ. ສາທຸ. ອວຍພອນປ້າລຸງແມ່ FC ກ່ອນ ຂໍໃຫ້ປ້າລຸງເບິດທຸກທ່ານຢູ່ດີມີແຮງເດີ ວ່າດູ. ຂໍໃຫ້ປ້າລຸງ ຍົກມື ເບິດທຸກທ່ານ ເບິດທຸກທ່ານ ຢູ່ດີມີແຮງ ຢູ່ດີມີແຮງ ເຮັງໆ ລວຍໆ ເດີ. ເຮັງໆ ລວຍໆ ເດີ. ສາທຸ. ສາທຸ. ນີ້ ແກງກິນເຄັກ ເພິ່ນນະມັກເຄັກ ພີ່ນ້ອງ ມັກຢາກໄດ້ເຄັກ. ແກະໂຕນະ ນີ້ໆ ໂຕນີ້ຂະໜົມນີ້ ນີ້ໆ ນີ້ ຂະໜົມນີ້ ນີ້ບ່ວງນີ້ ຕັກກິນນີ້. ຫຼຽນຄຳ ຫຼຽນຄຳ ເອົາ ເອົາກິນ ຊັອກໂກແລັດ. ກິນ. ກິນບໍ່ອັນນີ້ນີ້? ກິນບໍ່ອັນນີ້ນະ? ກິນບໍ່ ອັນສີສົ້ມ ກິນບໍ່? ເດ້. ອ້າປາກ. ຢາກກິນເຄັກ. ດີໃຈບໍ່? ດີໃຈສ່ຳໃດ? ໂດຍ ລູກບໍ່ໄດ້ເວົ້າອີ່ຫຍັງເດີ. ໂດຍ. ດີໃຈສ່ຳໃດ? ດີໃຈພີ່ນ້ອງເອີຍ ແຕ່ກໍບໍ່ໄດ້ບອກໃຜພີ່ນ້ອງເອີຍ ຄົນໃນກຸ່ມໃກ້ກັນກໍບໍ່ໄດ້ບອກ ເພາະວ່າກໍເຮັດທຳມະດາເຮົານີ້ແຫຼະພີ່ນ້ອງ ຄັນເປົ່າເຄັກເຮົາກໍພໍພີ່ນ້ອງເອີຍ. ສ່ຳນີ້ກໍໂອເຄແຫຼະພີ່ນ້ອງ ວ່າຊັ້ນ ບໍ່ຈະເລີກຫັ້ນນະ ເດັກນ້ອຍກໍໄດ້ສ່ຳນີ້ເພິ່ນກໍດີໃຈແລ້ວພີ່ນ້ອງເອີຍ. ຫຼາຍໆ ວັນເກີດອ້າຍເທວ. ອັນນີ້ເຄັກລາຕີຊື້ໃຫ້ ເຄັກພາມີຊື້ໃຫ້ເດີ ເຄັກພໍ່ເກັ່ງຊື້ໃຫ້. ຂອບໃຈເດີ ທຸກຄົນຫັ້ນແຫຼະ. ໂດຍ. ໄດ້ກິນເຄັກນີ້. ກິນບັດນີ້. ແມ່ກໍຊື້ນົມໃຫ້ ມື້ອື່ນກໍຊື້ນົມໃຫ້ກິນ ໃຫ້ໄວ ກິນ ເຮັດແບບງ່າຍໆ ພີ່ນ້ອງ ກິນເຄັກເອົານີ້ກໍພໍແຫຼະ. ເອົາໃຫ້ພໍ່ກິນນຳເດີ. ກິນບໍ່ໄດ້ເບິດດອກພີ່ນ້ອງ ຈັກໜ້ອຍກໍໄປໄວ້ຢູ່ຕູ້ ມື້ອື່ນເພິ່ນກໍກິນໃໝ່. ຕັກເອົາ ແຊບບໍ່? ແຊບ. ພໍ່ໄປອາບນ້ຳໄປໂລດ. ໂອ້ ເພິ່ນກໍຊິໄປວຽກ ເພິ່ນລົງມື້ແລງ ອາບນ້ຳ ພັກຜ່ອນໜ້ອຍໜຶ່ງ ແລ້ວກໍໄປວຽກເພິ່ນ ຊອດແຈ້ງ ກິນ. ຈົ່ງໃຫ້ພາມີກັບລາຕີເປົ່າເກັ່ງຢູ່ບໍ່? ໂດຍແຫຼະ. ໃສ່ບ່ວງລູກ ໃສ່ບ່ວງ ກິນເຄັກພີ່ນ້ອງ. ມື້ອື່ນຊິພາໄປຕັດຜົມເດີ. ເພິ່ນໃຫຍ່ມາເພິ່ນເວົ້າ ເອີ ແຕ່ກີ້ເພິ່ນບໍ່ໃຫ້ແມ່ເວົ້າ ເອີ ເພິ່ນເວົ້ານະ ໃຫ້ແຕ່ແມ່ເວົ້າໂດຍ ບັດດຽວນີ້ເພິ່ນໄປເວົ້າ ເອີ ຈັກເວົ້າໂດຍແຫຼະລູກ. ເອົາ ຕັກເອົານີ້ ຕັກເອງບໍ່? ມັນຊິເປື້ອນມື. ໃຫ້ເຮົາກິນເຄ້ກມື້ນີ້ເນາະ ວັນເກີດເພິ່ນ. ຊ່ຳນີ້ກໍດີໃຈແລ້ວເນາະລູກເນາະ. ດີໃຈແລ້ວ ຊ່ຳນີ້ກໍພໍ ໃຫຍ່ມາກໍເປັນຄົນຮູ້ລູກເດີ ເປັນຄົນດີ ຄົນດີຂອງພໍ່ແມ່ຂອງທຸກຄົນ. ໂດຍ. ເປັນຄົນດີຂອງພໍ່ແມ່ຂອງທຸກຄົນເດີ. ໂດຍ. ນີ້ ກິນເຄ້ກເນາະ. ອ້າຍເທວເພິ່ນກໍກິນເຄ້ກພີ່ນ້ອງ ອ້າຍເທວກິນເຄ້ກຜູ້ດຽວພີ່ນ້ອງເອີຍ. ຈົ່ງໄວ້ໃຫ້ສາວລາຕີກັບບ່າວເກັ່ງກັບພາມີກິນແດ່ເດີລູກເດີ. ໂອ້ຍ ຍັງກິນນ້ຳຢູ່. ວັນເກີດລູກຊາຍພີ່ນ້ອງ ຈັດແບບງ່າຍໆ ແນວນີ້ກໍພໍຫັ້ນແຫຼະພີ່ນ້ອງ. ກິນແບບງຽບໆ ງ່າຍໆ ພີ່ນ້ອງເອີຍ. ມັນກໍເດັກນ້ອຍກໍບໍ່ອຶກກະເລິກ ເພິ່ນກໍບໍ່ຍ່າມຫັ້ນນະພີ່ນ້ອງ. ຄັນວ່າກິນແລ້ວກໍໝູ່ຄູ່ຫຼາຍຄົນກໍແມ່ນຢູ່ ກໍດີຢູ່ພີ່ນ້ອງ. ແຕ່ວ່າກໍເດັກນ້ອຍເພິ່ນກໍປີຕໍ່ໄປເພິ່ນກໍດຶ້ງແບບນັ້ນອີກ. ຢາກໄດ້ໃຫຍ່ຂຶ້ນເລື້ອຍໆນະ ຄວາມໝາຍນະພີ່ນ້ອງ. ຄົນເຮົາເຄີຍໄດ້ຊ່ຳນີ້ ເຂົາຢາກໄດ້ໃຫຍ່ຂຶ້ນ ກໍເອົາຊ່ຳນີ້ແຫຼະພີ່ນ້ອງເອີຍ. ຂໍແຕ່ເພິ່ນຮູ້ຈັກຄວາມ ໃຫຍ່ມາເປັນຄົນດີກໍພໍແຫຼະ ເຈົ້າເລັມນ້ອຍກໍໄດ້. ໂອ້ ກິນເຄ້ກຮະ ຄືເຂົາ ອັນນ້ອງຊາຍພາມີ ນ້ອງໄພ້ ກັບນ້ອງຊາຍສາວເລັມນ້ອຍ ເພິ່ນກໍຊື້ໃຫ້ຕະຫຼອດຢູ່ພີ່ນ້ອງ. ປະເພດເຄື່ອງນຸ່ງ ລາງເທື່ອກໍເຄື່ອງນຸ່ງ ແລ້ວກໍນົມ ຕອນເພິ່ນຍັງນ້ອຍກໍ ບາງເທື່ອຊ່ວງເຮົາບໍ່ຄ່ອຍມີປານໃດ ຈຸເພິ່ນກໍຄອຍຊ່ວຍເຫຼືອ ຄອຍເອົາໃຫ້ຢູ່ພີ່ນ້ອງເອີຍ. ນົມ ຫຼືວ່າເສື້ອຜ້າ ເຮົາກໍບໍ່ໄດ້ຂໍນ້ອງໆເພິ່ນ ແຕ່ວ່າເພິ່ນກໍຄິດເຫັນຫຼານ ເພິ່ນກໍຊື້ໃຫ້ເດ້ພີ່ນ້ອງ ບໍ່ໄດ້ບອກຊ້ຳ. ຄືຍາມໜາວນີ້ ນ້ອງໄພ້ກັບນ້ອງຊາຍເພິ່ນກໍໄປຊື້ເສື້ອແຂນຍາວມາໃຫ້ໂລດເລີຍ. ເພິ່ນກໍຊື້ມາໃຫ້ ບາງເທື່ອກໍອາເພິ່ນຊື້ ນ້ອງພໍ່ເພິ່ນຊື້ມາໃຫ້. ຖ້າວ່າພາມີເພິ່ນກໍໃຫ້ ຊື້ໃຫ້ຕະຫຼອດຢູ່ພີ່ນ້ອງ. ເສື້ອຜ້າຍາມໜາວ ຍາມອັນນັ້ນ ເກີບກໍຊື້ໃຫ້ພີ່ນ້ອງ. ຍາມໄປຕະຫຼາດເຂົາກໍຊື້ມາໃຫ້ເພິ່ນ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆເບິດທຸກທ່ານທີ່ມາໃຫ້ກຳລັງໃຈເດີພີ່ນ້ອງເດີ. ຂໍໃຫ້ພີ່ນ້ອງຢູ່ດີມີແຮງ. ສຳລັບຄລິບນີ້ຂໍລາໄປກ່ອນແລະ ສະບາຍດີ. ສະບາຍດີລູກ.